ສະບາຍດີທຸກຄົນ, ມື້ນີ້ກໍພາມາເບິ່ງພາບບັນຍາກາດການໂດດປາ ຢູ່ບຸ່ງແຄມເຊບັ້ງຫຽງ ຢູ່ທາງເມືອງສອງຄອນ ແຂວງສະຫວັນນະເຂດ. ແບບນີ້ເດີພີ່ນ້ອງ ທຳອິດ ໂອ້ຍ ປາຫຼາຍອີ່ຫຼີ ເຕັ້ນປຸງປັງປຸງປັງແບບນີ້ເດີ. ພາບບັນຍາກາດທຳມະຊາດບ້ານເຮົາ ຄວາມອຸດົມສົມບູນ ໂອ້ຍ ຈັ່ງແມ່ນເປັນຕາມ່ວນອີ່ຫຼີ. ນີ້ຄືຕອນທຳອິດເດີເນາະພີ່ນ້ອງ ທີ່ວ່າເຮົາເອົາຫົວກະໂຫຼກໂປ່ງຈຸ່ມລົງ. ຜ່ານໄປປະມານບໍ່ເຖິງ 4-5 ນາທີສ່ຳເນາະ ປາມັນກໍເຕັ້ນປຶ້ງປັ້ງປຶ້ງປັ້ງແບບນີ້. ນີ້ປາຂາວນ້ອຍນີ້ ໂອ້ຍ ເປັນຕາສະອອນອີ່ຫຼີເບິ່ງ ຄັກອີ່ຫຼີພີ່ນ້ອງເອີຍ. ພາບບັນຍາກາດຫາກິນທຳມະຊາດຕາມບ້ານຕາມເມືອງເຮົາ ແລ້ວກໍມີໂປ່ງຄູ່ໃຈຕົວນີ້ເນາະ ອັນໜຶ່ງ ແລ້ວກໍບໍ່ຫຼາຍປານໃດດອກ ອຸປະກອນຂອງເຮົາ. ອັນນີ້ກໍແມ່ນປາທີ່ໄດ້ຈາກທີ່ວ່າມັນບືນເນາະ ເຮົາເອົາໂປ່ງໄປຈຸ່ມລົງຫັ້ນນະ ແລ້ວປາມັນສົງໄສມັນໄດ້ຍິນສຽງນ້ຳສຽງຫຍັງ ມັນກໍເລີຍບືນໄດ້ຢູ່ປະມານ 2-3 ໂລນີ້ແຫຼະ. ຕົວນີ້ຈະເປັນແຍງຟ້າທີ່ເຮົາເອົາມາກັ້ນບໍ່ໃຫ້ປານ້ອຍ ໂດຍສະເພາະປາຊິວ ປາຂາວໂຕສ່ຳ 2-3 ນິ້ວນີ້ກໍຫຼາຍເນາະ ບໍ່ໃຫ້ມັນລົງໄປຫົວກະໂຫຼກ. ໂອ້ ຫຼາຍເລີຍພີ່ນ້ອງເອີຍ. ນີ້ກໍແມ່ນປາປີ້ງປາເນາະ ກໍເປັນຕາມ່ວນ ບ້ານເຮົາກໍປະມານນີ້ແຫຼະ. ໂຕນີ້ຈະເປັນພາບບັນຍາກາດທີ່ວ່າຕອນທີ່ໜອງມັນບົກລົງແດ່ຈັກໜ້ອຍ ແຕ່ກໍບໍ່ແຫ້ງ ປະມານເຄິ່ງນີ້ແຫຼະ ບໍ່ຫຼາຍປານໃດ ນ້ຳກໍຍັງບໍ່ຫຼາຍປານໃດເນາະ. ເບິ່ງນຳກັນເນາະພີ່ນ້ອງ ປາ ໂອ້ຍ ເຕັ້ນປຶ້ງປັ້ງປຶ້ງປັ້ງ ສຽງມັນມີຫຼາຍ. ໂອ້ໂຫ ເບິ່ງ ສັງເກດເບິ່ງຕາມກໍຂອງເງົາໄມ້ທີ່ຢູ່ແຖວກາງເນາະ ປາມັນຈະເຕັ້ນປຶ້ງປັ້ງປຶ້ງປັ້ງນີ້ເນາະ ຕົວປານ້ອຍປາໃຫຍ່. ກໍບົກລົງໜ້ອຍໜຶ່ງເນາະ ເຮົາກໍພາມາເບິ່ງ ຕົວນີ້ຈະເປັນປາຄໍ່ ດຽວເຮົາພາໄປເບິ່ງໃກ້ໆເນາະ. ນີ້ເນາະ ເປັນປາຄໍ່ ໂຕໃຫຍ່ເຕີບເລີຍພີ່ນ້ອງ ປະມານສ່ຳແຂນເນາະ ກຳຕຶງມືຫັ້ນແຫຼະເນາະ. ເບິ່ງໃກ້ໆນຳກັນ ໂຕສ່ຳນີ້ຫຼາຍ ແລ້ວກໍໂຕທີ່ໃຫຍ່ກວ່ານີ້ມີຢູ່ປະມານ 10 ປາຍໂຕນີ້ແຫຼະ ແຕ່ວ່າເສຍດາຍ ແຕ່ວ່າເຮົາຈັບໄດ້ກະ ເອົາໃສ່ ໂອ້ ພຸ້ນ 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 ໄປແລ້ວພຸ້ນ ເພາະວ່າເອົາໃສ່ຍັງບໍ່ທັນແລ້ວຊ້ຳ ເອົາໃສ່ຂ້ອງ ເອົາໃສ່ຄຸ ແລ້ວກໍບໍ່ໄດ້ຖ່າຍມາໃຫ້ພີ່ນ້ອງເບິ່ງ. ທີ່ຈິງມັນມີປະມານ 10 ປາຍໂຕ ເກືອບ 20 ເນາະ ຫຼາຍປາ ປາຄໍ່ໂຕສ່ຳນັ້ນ ແລ້ວກໍປາຄໍ່ໂຕໃຫຍ່ກວ່ານັ້ນກໍມີເນາະ. ໂຕນີ້ແມ່ນເປັນຄອງນ້ອຍໆທີ່ເຮົາຂຸດລົງໄປໃສ່ຫົວກະໂຫຼກ ບ່ອນທີ່ເຮົາສູບນ້ຳຂຶ້ນເນາະ. ນີ້ຕາມແຂນແນວນີ້ ນີ້ປາຂາວນີ້ ໂຕສ່ຳນີ້ນີ້ຫຼາຍພີ່ນ້ອງ ຂະໜາດບໍ່ທັນບົກເດ້ນີ້ ນີ້ ນີ້ ເຮົາດູດໄປໄດ້ປະມານເຄິ່ງນີ້ແຫຼະ ເພາະວ່ານ້ຳມັນກໍບໍ່ຫຼາຍປານໃດ ເຮົາດູດປະມານບໍ່ຮອດຊົ່ວໂມງຊ້ຳເນາະ. ເຮົາມາປະມານຕອນ 9 ໂມງ ຕອນ 10 ໂມງ 10 ໂມງປາຍນີ້ ປຸ້ຍ ນີ້ ນ້ຳມັນກໍບົກເບິດແລ້ວ. ນີ້ໆໆ ພີ່ນ້ອງ ປາ ເປີຍ ຫົວເປັນສອງໆຢູ່ນີ້ ແມ່ນບໍ່ເດນີ້ ປາຂາວເນາະ ປາຂາວທຳມະຊາດເດີພີ່ນ້ອງເອີຍ ບໍ່ແມ່ນປາຂາວທີ່ວ່າເຮົາລ້ຽງ ບໍ່ແມ່ນປາເຂົາລ້ຽງເນາະ ເປັນປາທຳມະຊາດໂດຍສະເພາະໂຕນີ້ເນາະ. ຖ່າຍຈາກທຳມະຊາດອີ່ຫຼີເນາະ ມາໃຫ້ພີ່ນ້ອງເບິ່ງ ເກັບເອົາຄວາມອຸດົມສົມບູນມາໃຫ້ເບິ່ງ ມາຝາກພີ່ຝາກນ້ອງ. ບາງຄົນອາດເຮັດວຽກເຮັດງານຢູ່ຕ່າງບ້ານຕ່າງເມືອງຕ່າງແຂວງ ຫຼືວ່າໄປທຳງານຢູ່ປະເທດບ້ານເມືອງເພິ່ນ ຍັງຄິດຮອດບ້ານ ກໍເບິ່ງພາບບັນຍາກາດແບບນີ້ເນາະ ບ້ານເຮົາ ຄວາມອຸດົມສົມບູນຂອງບ້ານເຮົາກໍຍັງມີເນາະ ເຖິງແມ່ນວ່າບ້ານເມືອງມັນຊິຈະເລີນໄປໜ້າ. ໂອ້ ຄຸມແຕ່ເວົ້າ ນີ້ແມ່ນປາເພຍ ປາເພຍນ້ອຍໂຕສ່ຳນີ້ຫຼາຍພີ່ນ້ອງເອີຍ ຫຼາຍ ປາເພຍນ້ອຍໂຕສ່ຳນີ້ກໍຫຼາຍຄືກັນ. ແລ້ວກະນີ້ໆໆໆ ນີ້ ດຽວຊິຈັບມາໃຫ້ເບິ່ງເນາະ ໂຕນີ້ ຈັບໄດ້ຢູ່ບໍ່? ດຽວ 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 ໄປໃສແລ້ວ? ຈັບບໍ່ທັນຊ້ຳ. ໂຕທີ່ເຮົາຈັບເບິ່ງໜຶ່ງມັນເປັນປາເຄິງເນາະ ບໍ່ແມ່ນປາເຄິງ ປາຂາວ ຂໍອະໄພພີ່ນ້ອງເອີຍ ເວົ້າໄປກໍຕື່ນເຕັ້ນໄປເນາະ ປາມັນຫຼາຍແຮງ. ນີ້ຈັບປາຂາວບໍ່ໄດ້ ເອົາປາເພຍນ້ອຍມາໃຫ້ເບິ່ງເນາະ ເຮົາກໍປ່ອຍລົງຄືນ ເພາະວ່າ ບໍ່ຢາກຈັບມັນຂຶ້ນມາຕອນນີ້ ນ້ຳມັນຍັງຫຼາຍຢູ່. ເຮົາຖ້າໃຫ້ນ້ຳມັນບົກເບິດແລ້ວ ເຮົາຈັ່ງເກັບຂຶ້ນມາພ້ອມກັນ ມັນຈັ່ງບໍ່ຕາຍ ແລ້ວກໍບໍ່ເນົ່າ. ເພາະວ່າປາມັນຫຼາຍ ເຮົາເກັບຂຶ້ນມາກ່ອນນີ້ ເຮົາກໍບໍ່ຮູ້ວ່າເຮົາຊິໄດ້ເມືອຈັກໂມງນະ. ສູ້ເຮົາເກັບບາດດຽວເລີຍ ແລ້ວກະເກັບພ້ອມກັນຫຼາຍໆ ແລ້ວກະຮຸບເມືອບາດດຽວເລີຍ ມັນຈັ່ງບໍ່ເນົ່າ. ເພາະວ່າປາໂຕນ້ອຍໆຈັ່ງຊີ້ ໂອ້ຍ ມັນຫຼາຍ ແລ້ວກະເຮົາຢ້ານວ່າເຮົາເກັບບໍ່ທັນ ແລ້ວມັນຊິຄ່ຳຫັ້ນນະ. ເພາະວ່າຊ່ວງນີ້ປະມານຢູ່ 10 ໂມງ 11 ໂມງ ຍັງບໍ່ທັນຮອດເນາະ 10 ໂມງປາຍໆນີ້ແຫຼະ. ກະເພື່ອຊິຮອດຄ່ຳພໍດີ ມັນກະຊິເນົ່າກ່ອນ. ນີ້ໆ ບັນຍາກາດປາພີ່ນ້ອງເອີຍ. ນີ້ປາໂຕສ່ຳນີ້ກະຫຼາຍຄືກັນນີ້ ກະບໍ່ຮູ້ວ່າເຂົາເອີ້ນປາຫຍັງເນາະ. ພີ່ນ້ອງຮູ້ກະຄອມເມັນມາບອກກັນແດ່ເນາະ ວ່າເພິ່ນ ບ້ານພີ່ນ້ອງເອີ້ນປາຫຍັງ. ມັນຈະມີ ນີ້ ແບບນີ້ແຫຼະພີ່ນ້ອງເອີຍ. ມັນຢູ່ຕາມອັນນີ້ກະຫຼາຍຄືກັນນີ້ ຂະໜາດວ່າບໍ່ໄດ້ຢູ່ວັງໃຫຍ່ເນາະ. ນີ້ຈະຖ່າຍໃຫ້ເບິ່ງໃກ້ໆນີ້. ໂອ້ຍ ປາຂາວໂຕທີ່ຂ້ອຍຈັບໃຫ້ຊຸມເຈົ້າເບິ່ງເນາະ ໂຕ 2 ນິ້ວ 3 ນິ້ວນະ. ໂອ້ຍ ຫຼາຍອີ່ຫຼີ. ເບິ່ງນີ້ ຖ່າຍໃກ້ໆໃຫ້ພີ່ນ້ອງເບິ່ງນີ້ ນີ້ໆ ຢາກເຫັນນຳກັນຄວາມອຸດົມສົມບູນ. ໂຕນີ້ມັນຈະເປັນທີ່ວ່າເຮົາສະຂຶ້ນມາ ນີ້ ຫຼັງຈາກທີ່ວ່າມັນບົກແຫ້ງແລ້ວ ນ້ຳມັນບໍ່ໄຫຼໄປຫາຫົວກະໂຫຼກເນາະ. ອັນນີ້ຈະເປັນນ້ອງເຂີຍ ຫຼານເຂີຍຂອງຂ້ອຍເນາະ ລາວກໍມາສະນຳກັນ. ກະມີຂ້ອຍ ແລ້ວກະພໍ່ເຖົ້າແມ່ເຖົ້າກັບລາວນີ້. ໂອ້ຍ ນີ້ສະເພາະເຮົາບໍ່ໄດ້ເກັບບໍ່ໄດ້ຫຍັງເລີຍ ໂຕນີ້ບໍ່ໄດ້ເກັບຂຶ້ນມາແຕ່ວັງໃຫຍ່ຫຍັງ ໂຕສະເພາະແຕ່ເຮົາສະຂຶ້ນມາ ແລ້ວເອົາແຍງສີຟ້າໂຕນີ້ນີ້ໂຕ່ງເດ້ ໂດຍສະເພາະໂລດນີ້ ບໍ່ໄດ້ເອົາປາເກັບຂຶ້ນມາແຕ່ໃນວັງໃນຫຍັງ. ນີ້ໆໆ ປູ້ ມັນບົກເລີຍນີ້ພີ່ນ້ອງນີ້ ພາມາເບິ່ງນຳກັນ. ຕາຍ ຂ້ອຍເຄີຍເຫັນແຕ່ປາລ້ຽງໄວ້ ເຂົາຖ່າຍຢູ່ຕ່າງປະເທດໃຫ້ເຮົາເຫັນນັ້ນນະ ມາເຫັນພາບບັນຍາກາດແທ້ໆນີ້. ໂອ້ຍ ນີ້ໆໆ ພີ່ນ້ອງເອີຍ ນີ້ປາທຳມະຊາດບ້ານເຮົາ ຫົວເປັນຈ່ອງໆນີ້. ເວລາຂ້ອຍຍ່າງໄປນີ້ ຂ້ອຍເອົາຕີນຍ່ອງ ຄ່ອຍຍ່ອງໄປ ຂ້ອຍຢ້ານຢຽບມັນ ຂ້ອຍເສຍດາຍມັນພີ່ນ້ອງເອີຍ. ເພາະວ່າຂ້ອຍສາມາດເວົ້າໄດ້ວ່າ ແຕ່ມື້ຂ້ອຍເກີດເນາະ ຂ້ອຍກໍບໍ່ເຄີຍເຫັນປາຫຼາຍປານນີ້ຈັກເທື່ອ ເວົ້າອີ່ຫຼີນີ້ແຫຼະ. ຂ້ອຍກໍເລີຍຢາກຖ່າຍບັນຍາກາດ ຖ່າຍພາບຄວາມອຸດົມສົມບູນ. ໂຕນີ້ແມ່ນປາຂາວເນາະ ໂຕເກືອບໂລພຸ້ນໃດ໋. ໂຕນີ້ກໍໂຕໃຫຍ່ເຕີບນີ້ ໂຕສ່ຳນີ້ປາຂາວນີ້ຫຼາຍຄືກັນ ເທົ່າໃດ ປະມານຫຼາຍໂລເຕີບເນາະ ເກືອບຮອດ 10 ພຸ້ນນະ. ນີ້ກໍແມ່ນປາຂາວຄືກັນ ໂຕສ່ຳນີ້ເນາະ. ເອົາເວົ້າຕໍ່ເນາະ ແຕ່ມື້ຂ້ອຍເກີດ ຂ້ອຍສາມາດເວົ້າໄດ້ວ່າ ຂ້ອຍບໍ່ເຄີຍເຫັນປາຫຼາຍສ່ຳນີ້ຈັກເທື່ອ. ນີ້ຢູ່ຕາມເງົາໄມ້ນີ້ພີ່ນ້ອງ ໂອ້ຍ ເບິ່ງເລ່ນປອດແປດ ປອດແປດ ປອດແປດ ຄືກັນກັບອີ່ຫຍັງວະ ຄືເຮົາຕົ້ມນ້ຳມັນນະ ແລ້ວມັນຟົດຂຶ້ນປົກເປກ ປົກເປກນີ້ ປະມານນັ້ນແຫຼະ. ເວລານ້ຳມັນຟົດຫັ້ນນະ ໂພດອີ່ຫຼີ ປາຂາວ ໂດຍສະເພາະແມ່ນປາຂາວ ແລ້ວກະປາອື່ນໆກໍມີຫຼາຍຢູ່ ແຕ່ວ່າປາຂາວນີ້ຫຼາຍ. ປາຂາວ ປາປະເພດນີ້ມັນຈະຕາຍໄວເນາະ ຕ້ອງລະວັງ. ສີ່ຄົນນີ້ພາກັນເກັບບໍ່ໝົດເນາະ. ກໍເລີຍໂທເອົາພີ່ເອົານ້ອງຢູ່ໃນບ້ານໃນເມືອງເຮົາຫັ້ນແຫຼະ ເພາະວ່າເຮົາມາກະບໍ່ໄກປານໃດ. ບ່ອນຂ້ອຍມາມັນຈະຂ້າມເຊວັງຫຽງມາເບື້ອງນັ້ນ ມັນຈະມີບ້ານອີກບ້ານໜຶ່ງຢູ່ຫັ້ນເນາະ. ເຮົາຂ້າມຟາກມາ ມັນຈະເປັນສວນຂອງພໍ່ເຖົ້າຂ້ອຍ ທີ່ວ່າລາວມາເຮັດສວນຢູ່ຫັ້ນນະ ມີດິນຢູ່ຫັ້ນນະ. ໂຕນີ້ມັນກໍເປັນດິນສວນຂອງລາວ ມັນເປັນບຸງແຄມສວນ ແລ້ວກໍແຄມເຊນຳກັນ. ນີ້ແບບນີ້ແຫຼະ ເກັບບໍ່ໝົດພີ່ນ້ອງ. ມື້ອື່ນເຊົ້ານະ ເຮົາເລີຍມາເລັມເອົາໃໝ່ອີກ. ໂອ້ຍ ຂີ້ດຶກຂີ້ເດືອອີ່ຫຼີ ຕາຍ ຕາຍ ຕາຍ. ຄວາມອຸດົມສົມບູນພີ່ນ້ອງເອີຍ ບໍ່ແມ່ນປາລ້ຽງເດີ ບໍ່ແມ່ນປາລ້ຽງ. ຢ້ຳອີກເທື່ອໜຶ່ງວ່າບໍ່ແມ່ນປາລ້ຽງ ອັນນີ້ມັນຄືປາທຳມະຊາດໂດຍສະເພາະ ປາສະຈາກສານເຄມີ ປາສະຈາກສິ່ງທີ່ເປັນມົນລະພິດອີ່ຫຍັງຕ່າງໆ. ນີ້ໆໆ ໂຕນີ້ແມ່ນປາໃຫຍ່ແດ່ເນາະ ໂຕນີ້ຈະເປັນປາຂາວ. ມັນຈະມີປາຂາວ ປາດຸກ ປາຄໍ່ ກໍຊິປະມານນີ້ແຫຼະພີ່ນ້ອງເອີຍ. ເອົາ ຊົມພາບບັນຍາກາດສົດໆນຳກັນພີ່ນ້ອງເອີຍ. ເອົາ ພໍ້ກັນໃໝ່ ຂໍຂອບໃຈຫຼາຍໆ.